ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ກະມາພົບມາພໍ້ຄຳປານກາສີອິນດີເນາະ, ຊິມາເລົ່າເລື່ອງວິຖີຊີວິດຢູ່ຕົວເມືອງໃຫຍ່ພີ່ນ້ອງ, ເມືອງເທກູ ປະເທດເກົາຫຼີໃຕ້ເນາະ. ມາເບິ່ງນຳກັນເລີຍພີ່ນ້ອງ, ນີ້ເຫັນບໍ່? ນີ້ ຄົນທີ່ວ່າໃຊ້ຊີວິດຢູ່ຕົວເມືອງໃຫຍ່ນີ້ພີ່ນ້ອງ, ບອກເລີຍວ່າໂຄດສະອາດ ແລະ ມີລະບຽບພີ່ນ້ອງ. ໂອ້ ຍອມຮັບພີ່ນ້ອງ. ທີ່ທຸກຄົນເຫັນຫັ້ນນະ ຕຶກນີ້ ແຕ່ລະຕຶກ ແຕ່ລະຕຶກ ເຫັນບໍ່? ເປັນຕຶກ 200 300 ບໍ່ພີ່ນ້ອງ ເຫັນບໍ່? ຕິດກັນໄປພີ່ນ້ອງ. ນັກລົງທຶນເຂົາເຈົ້າສ້າງໃຫ້ຄົນມາຊື້ ຄົນມາເຊົ່າພີ່ນ້ອງເນາະ. ຢູ່ໃນຕົວເມືອງໃຫຍ່ນີ້ ພື້ນທີ່ຫັ້ນນະ ມັນຊິນ້ອຍເນາະ. ເຮົາຊິເຮັດອັນນ່າ ເຮືອນເປັນສ່ວນຕົວບໍ່ ເລັກໆນ້ອຍໆບໍ່ ຈະມີສວນຜັກແຄມເຮືອນຊີ້ເນາະ, ມັນຊິຍາກພີ່ນ້ອງເນາະ. ຕົວເມືອງໃຫຍ່ນີ້ເປັນຕົວເມືອງທີ່ວ່າແອອັດເນາະ, ຄົນໃຊ້ຊີວິດລະກະຫຼາຍພີ່ນ້ອງເນາະ. ນັກລົງທຶນເຂົາເຈົ້າສ້າງຕຶກນີ້ໃຫ້ຄົນຊື້ພີ່ນ້ອງເນາະ, ແຕ່ລະຊັ້ນ ແຕ່ລະຊັ້ນເນາະ, ຜູ້ໃດມີເງິນກໍຊື້ເນາະ. ຕຶກໜຶ່ງກະສ່ວນຫຼາຍກະຊິມີປະມານອັນນ່າ 20 ປາຍຄົນ ຕຶກໜຶ່ງເດ້ເນາະ, ຄົນທີ່ວ່າຊື້ຫັ້ນນະ. ບາງຄົນກໍຊື້ຮອດສອງຊັ້ນກໍມີ ສາມຊັ້ນກໍມີ ແລ້ວແຕ່ຄົນມີເງິນເນາະ. ຜູ້ໃດທີ່ວ່າມີເງິນໃຄ່ຊື້ອັນນ່າຕຶກເນາະ, ເຂົາເຈົ້າເຮັດຂາຍເດ້ພີ່ນ້ອງ. ນີ້ ເຊົ່າກໍໄດ້ພີ່ນ້ອງເນາະ. ນີ້ ຢູ່ທາງໃນນີ້ມັນຈະມີຕະຫຼາດ ມີຮ້ານອາຫານຄົບເລີຍພີ່ນ້ອງ. ຊິມີເດີ່ນບານ ອັນນັ້ນອີ່ຫຍັງຕ່າງໆພີ່ນ້ອງເນາະ. ຢູ່ທາງນອກກໍຊິມີຄືກັນພີ່ນ້ອງ ເຫັນບໍ່? ເດີ່ນບານ ອີ່ຫຍັງຕ່າງໆພີ່ນ້ອງ. ນີ້ລົດເນາະ, ອັນນີ້ເປັນລົດອັນນ່າຈຳນວນໜ້ອຍພີ່ນ້ອງ ທີ່ວ່າຈອດອັນນ່າຢູ່ໜ້ານີ້ເນາະ, ຢູ່ໜ້າຕຶກນີ້. ແຕ່ສ່ວນຫຼາຍຢູ່ຫ້ອງໃຕ້ດິນພີ່ນ້ອງເນາະ. ທຸກໆຄົນເຫັນຕອນນີ້ນະ ເຮືອນນີ້ອັນນ່າ 200-300 ຊັ້ນນີ້ ຢູ່ທາງລຸ່ມນີ້ເຄິ່ງໜຶ່ງນີ້ພີ່ນ້ອງ, ຢູ່ຫ້ອງໃຕ້ດິນນີ້. ຫ້ອງໃຕ້ດິນນີ້ມີຄົບວົງຈອນເລີຍພີ່ນ້ອງ. ຈະເປັນອັນນ່າເສັ້ນທາງລົດໄຟບໍ ຮ້ານອາຫານຫຍັງຕ່າງໆພີ່ນ້ອງ ມີເບິດພີ່ນ້ອງ. ບອກເລີຍວ່າຄົນນີ້ໃຊ້ຊີວິດຢູ່ໃນຕົວເມືອງໃຫຍ່ນີ້ ໂຄດສະອາດ ແລະ ມີລະບຽບພີ່ນ້ອງ. ແຕ່ວ່າຄຳປານນີ້ມັກໃຊ້ຊີວິດຢູ່ເຂດນອກພີ່ນ້ອງ ເກົາຫຼີໃຕ້ເດ້. ກ່ອນວ່າຊິຢູ່ໃນເມືອງຈັ່ງຊີ້ພີ່ນ້ອງ ຄຳປານກະບໍ່ມັກເນາະ. ແລ້ວແຕ່ຄົນມັກພີ່ນ້ອງ, ມັກໃຜມັກມັນ, ມັກບໍ່ຄືກັນພີ່ນ້ອງເນາະ. ນີ້ເຫັນບໍ່ພີ່ນ້ອງ, ຕຶກນີ້ສຸດຫູສຸດຕາເລີຍພີ່ນ້ອງ. ໂອ້ ກ່ອນຄຳປານຊິມາຮອດອັນນ່າບ່ອນນີ້ນະ ກໍບໍ່ໄກພີ່ນ້ອງເນາະ, ຂີ່ລົດປະມານອັນນ່າ 20 ປາຍນາທີພີ່ນ້ອງ ຈາກບ່ອນຄຳປານຢູ່ເນາະ. ແຕ່ວ່າຄຳປານກໍສະຫຼະເວລາໃຫ້ທຸກຄົນມາເບິ່ງວິຖີຊີວິດຢູ່ໃນຕົວເມືອງໃຫຍ່ ເຂົາເຈົ້າໃຊ້ຊີວິດຢູ່ແນວໃດ ກິນແນວໃດພີ່ນ້ອງເນາະ. ເອົ້າ ຊັ້ນກໍຢ່າລືມຕິດຕາມຄຳປານກາສີເດີພີ່ນ້ອງເດີ, ມີສິ່ງດີໆມາຝາກມາຕ້ອນແນ່ນອນພີ່ນ້ອງເນາະ. ບອກເລີຍເກົາຫຼີໃຕ້ນີ້ໂຄດຮ້ອນພີ່ນ້ອງ ຊ່ວງນີ້ເນາະ ໂຄດຮ້ອນເລີຍ. ນີ້ ທາງໜ້າທາງຫຼັງພີ່ນ້ອງ ຕຶກຫຍັງຕ່າງໆພີ່ນ້ອງ ໂຄດໃຫຍ່ເລີຍ ເມືອງອັນນ່າເທກູເນາະ. ຢ່າລືມຕິດຕາມເດີ ໝົດສູ່ຄູ່ສູ່ຄົນ.